ເອົາອີກແລ້ວນະ ເຈີຄຳຖາມນີ້ມາອີກແລ້ວນະ. ຫຼັງເກີດກິນຫຍັງໄດ້ແດ່? ຕອນນີ້ກິນກະໄກ່ປີ້ງ ເບື່ອແຮງ. ຄືຢາກຈະບອກວ່າຫຼັງເກີດ ແມ່ສາມາດກິນໄດ້ທຸກຢ່າງທີ່ເປັນອາຫານຄົບຫ້າໝູ່ຂ້າງເທິງນີ້ນະ. ເພາະວ່າອາຫານພວກນີ້ມັນເໝາະກັບຮ່າງກາຍຂອງຄົນເຮົາ ເປັນສານອາຫານທີ່ຄົບຖ້ວນທີ່ຮ່າງກາຍເຮົາຕ້ອງການ. ຄົນດື້ພວກເຈົ້າເອີຍ ຍ່າງອ້ອມຈັບເຄື່ອງຫຼິ້ນຢູ່ ທີ່ຮ່າງກາຍເຮົາຕ້ອງການ. ແລະແມ່ຫຼັງເກີດ ເຮົາເສຍເລືອດຫຼາຍ ເຮົາເມື່ອຍ ເຮົາຍັງຕ້ອງມາລ້ຽງລູກນ້ອຍ ເຮົາຕ້ອງມາເບິ່ງແຍງລູກນ້ອຍ ແມ່ນຍັງມາໃຫ້ນົມລູກອີກ. ຄັນວ່າໃຫ້ນົມລູກບໍ່ໄດ້ ນ້ຳນົມບໍ່ມີ ກໍຖືກວ່າອີກ ກາຍເປັນພາວະຄວາມຄຽດກົດດັນໃຫ້ໂຕແມ່. ແລ້ວສຸດທ້າຍມາສົ່ງຜົນເຖິງຫຍັງ? ສຸຂະພາບແມ່ກໍອ່ອນເພຍ ເມື່ອຍງ່າຍ ຮ່າງກາຍກໍບໍ່ແຂງແຮງຄືເກົ່າ ແຖມນ້ຳນົມກໍຍັງມາໜ້ອຍ ເອົາລູກກໍເມື່ອຍໆ ແລະຍັງມາເຈີກັບຄຳເວົ້າຂອງຄົນອ້ອມຂ້າງທີ່ຫ້າມບໍ່ໃຫ້ກິນນັ້ນກິນນີ້ ທັງໆທີ່ກ່ອນໜ້ານີ້ກິນມັນທຸກຢ່າງທີ່ຢາກ. ແມ່ຫຼັງເກີດບໍ່ແມ່ນແມ່ເປັນພະຍາດ ກິນໄດ້ທຸກຢ່າງ ແຕ່ເຮົາເລືອກກິນ. ຖ້າເຮົາຍັງນ້ຳນົມໜ້ອຍຢູ່ ເຮົາກໍງົດພວກແປ້ງ ຂະໜົມຫວານ ມັນ ເຄັກ ອີ່ຫຍັງໄປກ່ອນ ກິນໄດ້ພໍຫາຍຢາກ. ບໍ່ແມ່ນວ່າຊິອົດໄປເລີຍ ແບບບໍ່ກິນເລີຍ ແບບນັ້ນຮ່າງກາຍເຈົ້າມັນເກີດການຕໍ່ຕ້ານໄດ໋ ເວລາເຈົ້າດົນໆ ແລ້ວເຈົ້າມາກິນເທື່ອໜຶ່ງ. ບາງຄົນນະບໍ່ໄດ້ກິນຊີ້ນມາດົນ ບັດພໍມາກິນຊີ້ນເກີດອາການວິນຫົວ ຫາຍໃຈບໍ່ທົ່ວທ້ອງນະ ເມື່ອຍ. ເຈົ້າຕ້ອງມາເບິ່ງວ່າເຈົ້າກິນຊີ້ນເຂົ້າໄປຢູ່ໃນຊ່ວງທີ່ຮ່າງກາຍເຈົ້າມີພາວະໂລກປະຈຳໂຕ ເປັນເບົາຫວານ ເປັນຄວາມດັນ ເປັນໄຂມັນຢູ່ບໍ່? ແລ້ວກິນຊີ້ນເຂົ້າໄປມັນມີໄຂມັນຫຼາຍ ມັນກໍເລີຍເກີດອາການແບບນີ້ຂຶ້ນມາ. ເຮົາຕ້ອງເບິ່ງ ບາງແມ່ນະບໍ່ໄດ້ໄປກວດສຸຂະພາບໂຕເອງຈັກໜ້ອຍເລີຍ ບໍ່ຮູ້ຮອດວ່າໂຕເອງເປັນໂລກປະຈຳໂຕຫຍັງ ແຕ່ພໍຖືກເກີດລູກມາແລ້ວໂຕເອງກິນ ແລ້ວກໍວ່າໂຕເອງມີອາການແບບນັ້ນແບບນີ້ ແລ້ວຜິດ. ບາງທີໃຈເຮົານະມັນເມື່ອຍ ຮ່າງກາຍເຮົາ ຄົນເຮົາມັນເມື່ອຍ ນອນບໍ່ພໍອີກ ແລ້ວເຮົາມາກິນແບບນີ້ ແລ້ວຮູ້ສຶກແບບວ່າ ໂອ້ ບໍ່ໄດ້ກິນດົນ ແລ້ວເປັນເມື່ອຍໆຂຶ້ນມາກໍມີ. ບາງທີມັນບໍ່ໄດ້ຂຶ້ນກັບອາຫານກໍມີ. ແມ່ຫຼັງເກີດກິນໄດ້ທຸກຢ່າງ ງົດເວັ້ນແອລກໍຮໍທີ່ໃຫ້ນົມລູກຢູ່ນະ. ແລ້ວກະພວກອາຫານລົດຈັດ ແບບຈາກທີ່ເຮົາເຄີຍກິນບັກເຜັດໃສ່ເປັນ 10-20 ເມັດ ເຮົາກໍຫຼຸດລົງມາເຫຼືອ 5-6 ເມັດ ແບບໃຫ້ເຮົາມີລົດຊາດເຜັດ. ກໍບໍ່ເຖິງກັບວ່າເຮົາຊິອົດໄປເບິດທຸກຢ່າງ ເອົາຊະຈົນເອງບໍ່ມີຄວາມສຸກໃນການກິນ. ພໍ່ແມ່ບໍ່ມີຄວາມສຸກໃນການກິນແລ້ວເປັນຈັ່ງໃດ? ເກີດພາວະຄວາມຄຽດ ເກີດຊຶມເສົ້າຂຶ້ນມາຕາມມາອີກ. ໂອ້ຍ ເຈົ້າບໍ່ເຄີຍຜິດ ເຈົ້າກໍເວົ້າໄດ້ແຫຼະ. ທີ່ຂ້ອຍເວົ້າໄດ້ຫວາ ເພາະວ່າຂ້ອຍພິສູດດ້ວຍຕົວເອງມາແລ້ວ ບໍ່ແມ່ນແຕ່ລູກຄົນດຽວ ທັງລູກສາມຄົນ. ລູກຜູ້ທຳອິດ ບໍ່ແມ່ນວ່າຂ້ອຍບໍ່ເຄີຍອົດ ຂ້ອຍກໍອົດ ຂ້ອຍກໍຄະລຳ ຂ້ອຍກໍຢ້ານເປັນຄືກັນ. ເພາະວ່າດ້ວຍຄວາມເຮົາເປັນແມ່ມືໃໝ່ ເຮົາຍັງບໍ່ຮູ້ ເຮົາຍັງບໍ່ເຂົ້າໃຈ ເຮົາຍັງຢ້ານ ຍັງກັງວົນ ເຮົາຍັງລະວັງໂຕຢູ່ ກໍອົດກໍຄະລຳ. ແຕ່ຄະລຳໄປແລ້ວເຮົາໄດ້ຫຍັງ? ຮ່າງກາຍເຮົາເມື່ອຍ ຈິດໃຈເຮົານະຫໍ່ຫ່ຽວ ເຫັນໝູ່ກິນຫຍັງ ເຫັນຜົວເຫັນນ້ອງກິນຫຍັງ ແລ້ວໂຕເອງຢາກເດ້ ກໍອົດໄວ້ກ່ອນ ຢ້ານຜິດກຳ. ເຫັນຄົນມາຫຼິ້ນຢູ່ເຮືອນກຳ ມານັ່ງຫຼິ້ນຢູ່ເຮືອນກຳ ເຂົາເຮັດນັ້ນເຮັດນີ້ກິນ ໂອ້ຍ ຢາກກິນນຳເຂົາເດ້ ກະອົດໄວ້ກ່ອນ ຢ້ານຜິດກຳ. ແລະສຸດທ້າຍມາໃຈໂຕເອງນະຫໍ່ຫ່ຽວ ໃຈໂຕເອງນະບໍ່ມີຄວາມສຸກ ເກີດພາວະຊຶມເສົ້າອີກຊ້ຳ ເກີດພາວະຄວາມຄຽດ ການຊຶມເສົ້າ ໂລກຊຶມເສົ້າກໍຕາມມາ. ນ້ຳນົມກໍໜ້ອຍ ແຮ່ງມາຄຽດອີກວ່າບໍ່ມີນ້ຳນົມໃຫ້ລູກກິນ ເສຍເງິນຊື້ນົມ ນູ້ນນີ້ນັ້ນ ສາລະພັດຄຳເວົ້າຄຳວ່າທີ່ແມ່ຕ້ອງຜ່ານ. ແລ້ວມາລູກສອງລູກສາມ ອັນໃດຊິສຳບາຍໃຫ້ໂຕເອງ ເຮົາກໍເຮັດເອົາເຖາະແມ່ ເຮົາຊິໄປແຄຫຍັງຄຳຄົນວ່າ. ສຸດທ້າຍມາ ຄົນທີ່ເຈັບທີ່ປ່ວຍກໍຄືຮ່າງກາຍຂອງເຮົາ ແລ້ວເປັນຫຍັງເຮົາຕ້ອງໃຫ້ຮ່າງກາຍຂອງເຮົາໄປຢູ່ກັບຄຳເວົ້າຂອງຄົນຂ້າງໆ? ອັນໃດທີ່ເຮົາເຄີຍກິນ ເຮົາເຄີຍບຳລຸງ ເຮົາກໍກິນ. ເຈົ້າເຂົ້າໃຈບໍ່? ເວລາຮ່າງກາຍຄົນເຮົາ ເວລາເຮົາອົດຫຍັງດົນໆຫັ້ນນະ ແລ້ວເຮົາມາກິນຫັ້ນນະ ມັນຈະເກີດການຕໍ່ຕ້ານ. ຄືກັນ ເຈົ້າອົດ ເຈົ້າບໍ່ກິນຊີ້ນມາເປັນແບບຕັ້ງແຕ່ເກີດລູກ ຈົນແບບລູກໄດ້ 6 ເດືອນກໍແລ້ວ ປີໜຶ່ງກໍແລ້ວ ກໍຍັງບໍ່ກິນຊີ້ນຢູ່ ຢ້ານເດ້. ແຕ່ພໍເຈົ້າມາກິນແລ້ວຮູ້ສຶກ ຄຳໜຶ່ງເຂົ້າໄປຮູ້ສຶກວິນ. ເຮົາຕ້ອງເບິ່ງກ່ອນວ່າຮ່າງກາຍເຮົາມີພາວະ ໂລກປະຈຳໂຕແບບພວກຕັ້ງສົ້ງ ຄວາມດັນ ໄຂມັນອີ່ຫຍັງບໍ່ ແລ້ວເຮົາກິນຊີ້ນເຂົ້າໄປມັນເກີດເອຟເຟັກຕົວນີ້ບໍ່ ເຮົາກໍນຳ. ບາງຄົນບໍ່ເຄີຍໄປກວດສຸຂະພາບຕົວເອງເລີຍ ບໍ່ເຄີຍກວດເລີຍ ບໍ່ຮູ້ຊ້ຳວ່າຕົວເອງມີພະຍາດຫຍັງປະຈຳໂຕ ກໍກິນ ກິນໄປ ບາດສຸດທ້າຍມາລະ ກິນຕົວນີ້ລະຮູ້ສຶກວິນນູ້ນນີ້ນັ້ນ ກໍວ່າຕົວເອງຜິດກຳ ກໍວ່າກິນບໍ່ໄດ້ນູ້ນນີ້ນັ້ນອີກ. ດັ່ງນັ້ນເຮົາຕ້ອງຮູ້ຮ່າງກາຍຂອງເຮົາ ອັນໃດທີ່ມັນກິນຫຼາຍເກີນໄປກໍບໍ່ດີ ກິນໜ້ອຍເກີນໄປກໍບໍ່ດີ ບໍ່ກິນເລີຍກໍບໍ່ໄດ້ອີກ ມັນເປັນອາຫານທີ່ຮ່າງກາຍເຮົາຕ້ອງໄດ້ຮັບ. ເຮົາຊິໄປກິນແຕ່ຜັກຫວາ ຢູ່ໄດ້ຊະບໍ? ເຮົາຊິກິນແຕ່ໄກ່ຢ່າງດຽວ ເຈົ້າບໍ່ເບື່ອໄກ່ຫວາ? ແມ່ນບໍ່ລະ? ດັ່ງນັ້ນທຸກຢ່າງເຮົາກໍຕ້ອງກິນໃຫ້ມັນສົມມາພາຄວນ ບໍ່ແມ່ນຊິຄະລຳຈົນຕົວເອງຕ້ອງອົດຕາຍ ຕົວເອງຕ້ອງຈ່ອຍເຫຼືອງໂຊມ ບໍ່ແຂງແຮງ ແຖມຍັງຕ້ອງມາຮັບພາລະເບິ່ງແຍງລູກອີກ. ທຸກຢ່າງໃຫ້ມັນຢູ່ທີ່ພໍດີ.